ໃຫຍ່ຈັກໂລນີ້ບ່າວຮຽງ? ຄືໄດ້ຢູ່ປະມານ 3 ໂລ. ປາດ ໝານໝູປ່າບໍ່? ລາວວ່າກິນເລີຍທຸກຄົນ ຊີ້ນໝູປ່າເນາະ. ແກງເຫັດເຜາະສູ່ກິນ ປີ້ງໝູປ່າ ພໍ່ເຖົ້າຈ່ອຍເອົາມາ. ສະບາຍດີຕອນເຊົ້າພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບສາວດາຄືເກົ່າເນາະ ຊ່ອງພູລະດາສາວລາວ. ມື້ນີ້ສາວດາກໍຍັງຢູ່ເມືອງເລົ່າງາມເນາະ ບ້ານບ່າວຄຳຫຼ້າ. ສາວດາຊິອອກສວນມື້ນີ້ ໄປຕັດເຄືອມັນ ໄປກັບປ້າສອງຄົນເນາະ ເພາະວ່າບ່າວຄຳຫຼ້າລາວໄປວຽກທຸກຄົນ ລາວລົງວຽກລົງງານແລ້ວເນາະ. ເຮົາກໍຊິໄປສອງຄົນກັບປ້າກັບຫຼານ. ພ້ອມແລ້ວບໍ່ບາດນີ້? ພ້ອມ. ໂອ້ ໃສ່ແວ່ນຍັງຄັກເລີຍເນາະ. ໃສ່ກັນແດດບໍ່ ຫຼືແນວໃດ? ກັນແດດ. ໄປ ໄປ. ບັນຍາກາດຕອນນີ້ອອກມາຮອດບ້ານງິ້ວແລ້ວນະທຸກຄົນ ເພາະວ່າສາວດາກັບປ້ານີ້ຊິມາຕັດເອົາເຄືອມັນຢູ່ນຳເອື້ອຍລາວເນາະ ເພິ່ນເອົາໃຫ້ ຍັງໄປຖາມ ໄປຖາມວ່າສວນຢູ່ໃສ ມາແລ້ວ ວ່າຊິເຂົ້າທາງໃດຕໍ່ບາດນີ້. ຕອນນີ້ສາວດາກໍຮອດສວນມັນແກ້ວແລ້ວລຽບຮ້ອຍນະທຸກຄົນ ເພິ່ນມາຕັດພຸ້ນເດ້. ນີ້ ງາມໆ ໂຕນີ້ແຮງ ແຕ່ວ່າເພິ່ນບໍ່ທັນໃຫ້ເຮົາເອົາໂຕນີ້. ໄປລະ ໄປ ໄປ ເພາະວ່າສາວດາກັບປ້າມາຂໍເອົານຳເພິ່ນເນາະ. ໄປ ໄປ ແມ່ຊິໄປຕັດເຄືອມັນເດ້ ເຫຼັ້ນນຳໝູ່ນະ. ກວ້າງຫັ້ນແຫຼະ ເດ້ ເພິ່ນໂກນມັນທຸກຄົນ. ທີນີ້ເຮົາຊິຕັດເອົາເຄືອນຳລາວເນາະ ຫົວມັນກໍງາມອີ່ຫຼີພຸ້ນ. ເຮົາຊິມາເອົາເຄືອໂຕລາວໂກນອອກນີ້ແຫຼະເນາະ. ປາດໂທ້ ລົງມາ ໂກນມັນ ໜັກດີຂະໜາດເນາະ ຫົວມັນງາມ. ປາດ ເອົາເບິດເລີຍນະ ບໍ່ວ່າ ບໍ່ຖ້າໄວ້ ເອົາໃຫ້ຫຼາຍປານໃດ. ສອບລະ ນີ້ ຫົວຄວາຍດຶງສອບ ຕຽມແລ້ວບໍ່ຄວາຍ? ອັນທີສອງແລ້ວເນາະ ເຄືອມັນ ນີ້ ປາ ໄຄແນ່ ມັນແດດບົດແນ່ເນາະ. ມ່ວນ ແດດໄລ່ແລ້ວພີ່ນ້ອງ ມາຕັດເອົາເຄືອມັນໄປປູກນະ. ໂອ້ ຈັກໄດ້ ບໍ່ທັນໄດ້ຮອດ 10 ສອບຊ້ຳ. ບໍ່ພໍ ເຮົາຈະຊິມາຕັດໃສ່ໃໝ່ອີກຫັ້ນນະ ໂຄດເອີຍ. ຕອນນີ້ເຮົາກໍເອົາແລ້ວແຫຼະທຸກຄົນເອີຍ ໄດ້ 10 ສອບເນາະ ມັນຮ້ອນແດດກ່ອນ ເຮົາກໍຊິພໍສ່ຳນີ້ກ່ອນເນາະ ເຮົາຊິເອົາຂຶ້ນລົດເມືອໄວ້ຖຽງນາ. 10 ສອບກ່ອນ ເຮົາຊິເອົາເມືອໄວ້ນາເລີຍເນາະ. ມື້ນີ້ເອົາສ່ຳນີ້ກ່ອນເນາະ ແຕ່ວ່າມັນບໍ່ທັນພໍດອກທຸກຄົນ. ໄດ້ບໍ່? ງາມເປັນງາມ ຕາອ່ອນ ໝ່ອງເຮົາໄປເອົາເຄືອມັນໄວ້ເນາະ. ອ່ະ ໝ່ອງເຮົາໄປເອົາເຄືອມັນ. ຮອດຖຽງ ເອົາລົງໜຶ່ງໂລດພໍມັນ. ເອົາ ໃຫ້ເອົາໄວ້ນີ້ແຫຼະ ຂ້ອຍຍັງຊິເອົານຳລາວຢູ່ ມື້ອື່ນ. ຄົນມາພໍດີໄດ້ 10 ສອບຄົນ. ຝົນຊິຕົກແລ້ວແຫຼະປ້າ. ຈັກໂລແລ້ວເຈົ້າຈະໄປສົ່ງເຂົານີ້? ອັນນັ້ນເຫຼືອຢູ່ດອກ ເພາະວ່າກົນເຜື່ອ. ຂ້ອຍວ່າຄັນມັນເຫຼືອໂຕເຂົາສັ່ງນະ ຂ້ອຍຊິລອງນັ່ງຕະຫຼາດສາລະວັນ ແລ້ວຂ້ອຍຢາກຖາມແມ່ຄ້າເລີຍ ຢາກຫາແມ່ຄ້າເລີຍເດ້. ໂອ້ ເຈົ້າຊິເອົາລົງໄປພຸ້ນບໍ່ນີ້? ແມ່ນ ນີ້ຂ້ອຍຊິກະປິໃສ່ແຫຼະ ຊິໄດ້ຢູ່ ຂຽວໆ ແຫຼ່ໆ ຫັ້ນບໍ່? ນີ້ໆ ມັນກະປິນີ້. ເອົາ ກໍໝູ່ກໍເອົາຄືກັນ ແຕ່ວ່າ ມັນບໍ່ແພງ ເຂົາກໍບໍ່ໄດ້ວ່າຫຍັງດອກ ແຕ່ວ່າເຂົາຊິຊື້ໂດຍສະເພາະເລີຍ. ນີ້ເນາະ 4 ເດືອນ 5 ເດືອນ ປົກກະຕິ. ຫຼັງຈາກທີ່ສາວດາຂົນເຄືອມັນແລ້ວ ສາວດາກໍຊິເອົາມັນເມືອບ້ານເນາະ ເມືອຝາກສະຕ້ອຍ ແລ້ວກໍເມືອຂາຍນຳເນາະ. ນີ້ສາມສອບ ເຮົາໃຫ້ປ້າລາວເອົາໄວ້ໃຫ້ວານນີ້ທຸກຄົນ. ສາວດາກໍຊິເມືອບ້ານເນາະ ເມືອບ້ານໂພນໂຊງ ເມືອງລະຄອນເພັງ ບ້ານເຮົາພຸ້ນແຫຼະ. ສາວດາແວ່ເອົາມັນສາມສອບນີ້ເອົາໄປຂາຍນຳເນາະ ພໍໄດ້ນ້ຳມັນລົດເນາະ. ນີ້ ມັນສາມກະສອບທຸກຄົນເອີຍ ສາວດາຊິເອົາເມືອບ້ານເນາະ ສາວດາຊິເອົາເມືອຂາຍແດ່ເນາະ ເພາະວ່າສາວດາຢາກຫາເງິນພໍໄດ້ໃສ່ນ້ຳມັນລົດແດ່ເນາະ. ນີ້ ຊຸມນັ້ນກໍເປັດໄກ່ເອົາເມືອໃຫ້ພໍ່ຢູ່ນະ. ສາວດາກໍຊິເອົາມັນເມືອຂາຍສາມສອບ ເມືອບ້ານເຮົາພຸ້ນ. ໄປຕໍ່ທຸກຄົນເອີຍ ສາວດານີ້ເພື່ອຊິຮອດບ້ານນີ້ກະ 2 ຊົ່ວໂມງພຸ້ນແຫຼະເນາະ 2 ຊົ່ວໂມງກວ່າ. ຈະລວຍສອງ ເສັ້ນທາງບ້ານເຮົານີ້ກະຍັງໄກເຕີບ. ໃຜຊິຂາຍມັນຊ່ອຍ ຜູ້ຊິຂາຍມັນຊ່ອຍພີ່ນ້ອງ ຂາຍມັນແກ້ວ ເອົາເງິນໄປຊື້ຂະໜົມ. ໄປຂາຍຊ່ອຍ. ມາຮອດທາງດຳ ເຂົາເຈົ້າກໍເຮັດທາງໃໝ່ທຸກຄົນເອີຍ. ໂອ້ ເອົາຂີ້ດິນມາຖອກມາເທເນາະ. ສາວດາຊວນນ້ອງໄພ້ໄປຂາຍມັນຊ່ອຍເນາະ ໄປຂາຍມັນແກ້ວຊ່ອຍ ເພາະວ່າສາວດາເອົາມັນແກ້ວເມືອຂາຍ ຊວນເພິ່ນໄປຂາຍຊ່ອຍ ຫາເງິນຊ່ອຍກັນ. ຈັກເພິ່ນຊິໄປນຳຈັກບໍ່. ຮອດບ້ານເຮົາແລ້ວທຸກຄົນ ກຳລັງເຂົ້າໃນບ້ານເນາະ ຮອດບ້ານໂພນສູງ. ຕອນນີ້ເຮົາກໍມາຮອດຖຽງແລ້ວເນາະ ໃຫ້ສາວຕ້ອຍແບກມັນແກ້ວລົງມາ. ຜົວເຈົ້າຢາກໄດ້ເຄືອມັນ ເອົາລົງມາ. ເຄືອມັນກໍເອົາມາໃຫ້ໄປປູກຢູ່ພູຫັ້ນ ເອົາໄປສອງຜົວເມຍເຈົ້າ. ຄົນຂຶ້ນເບິດບໍ່ ເອົາໄວ້ ເອົາໄປເຄິ່ງໜຶ່ງດີ ໆ. ເອົາໄປນິດດຽວກໍພໍແລ້ວ ຍ່າງຂຶ້ນພູແລ້ວບໍ່ໄດ້ຂີ່. ເອົາໄປປູກ ພີ່ນ້ອງ ເອົາມາໃຫ້ເພິ່ນໄປປູກຢູ່ປ່າ ຜົວເພິ່ນບອກເດ້ ສາວຕ້ອຍ. ເພິ່ນວ່າເອົາເຄືອມັນນະເດີ ເພິ່ນວ່າຊ່ຳຊິປູກວ່າ ຊິເອົາໄປປູກຢູ່ດົງນີ້ແຫຼະ. ໃຊ່ລະ ອ້າຍນະຄືບໍ່ທັນມາ. ເອົາໄປໜຶ້ງ ພໍບໍ່? ເຮົາຊິເອົາໄປໜຶ້ງ ຫົວໃຫຍ່ມັນຊິແຊບຢູ່ບໍ່? ເອົາຕົວນ້ອຍໆຕິ. ເອົາຈັ່ງຊີ້ບໍ່? ເອົາ ໄດ້ໜຶ້ງມັນແກ້ວສູ່ນ້ອງໄພ້ກິນເດີມັນ. ກຳລັງຮອດຖຽງຮອດ. ຝາກມາໄຂ່ມຸກມາໜຶ້ງບາດ. ປ້າ ມັນໃຫຍ່ເນາະ ກິນແລ້ວອີ່ມແລ້ວໄປຂາຍເດີ. ເອົາມືລູບໆ ເຂົ້າໃຈບໍ່? ໂອ້ ຜັດຢ່າງຄັກຫວດ. ເອົາມາລາກມາ ນີ້ຄົນຊິໄປຂາຍມັນນີ້. ໄວໆ ມາຮ້ອນໆ ກິນອີ່ມແລ້ວໄປຂາຍ. ໂອ້ຍ ລ້າງ ບໍ່ວ່າໃສ່ຖ້ວຍຜັດ ເພື່ອຄວາມສະອາດ. ຜັດ ລ້າງເລີຍ ຜູ້ ລາກສ່ຳໜຶ່ງກໍໄດ້ນະ. ຢູ່ໜ້າ ຢູ່ໜ້າ. ມາຮອດແລ້ວ ບ້ານຂີ້ຕົມ. ມັນກິນຄົນ ໃຫ້ນ້ອງໄພ້ເຮັດ ເຮົາກໍຮອດເຮີ້ຍ. ບາຫຼີມັນບໍ່ ຂ້ອຍມັກໄດ້ໃສ່ ນີ້ເຮັດຂະໜົມກໍງາມໄດ໋ ໝັ້ນໃຈນີ້. ຊັກໄອ້ຍະ ນີ້ເດ້. ອັນນີ້ບໍ່ພາແລ້ວເນາະ. ເຈ້ນ້ອຍລົງເພຈຂາຍ ວັນທິດກໍຂາຍ. ຮອດບ້ານເຮົານີ້ເນາະ. ໜຶ້ງ ງາມໆ ຄົນເຮົາຊິພາໜຶ້ງນີ້ ໜຶ້ງແລ້ວຕອນແລງຊິເຮົາຈັ່ງຊິໄປຂາຍເນາະ. ກິນອີ່ມໆ ພັກຜ່ອນກ່ອນ ໜຶ້ງເລີຍ. ອ້າວ ໄດ້ຊິບໍ່ໄດ້ກິນ ແຊບໆ. ເຫັດເຜາະ ສາວຕ້ອຍຊິແກງເນາະ ໜຶ້ງມັນ ແລ້ວກໍຊິແກງເຫັດເຜາະ. ປ້າ ຫຼາຍເລີຍພຸ້ນ. ຄິ່ງໝໍ້. ໂອ້ ລຸງສົມພອນເພິ່ນເອົາມາຝາກແຕ່ເຊພຸ້ນນະ ເພິ່ນເອົາມາຝາກ. ປ້າຊິກິນແຊບຫຼືກິນເຄັມ? ກິນແຊບແລ້ວເວີຍ ໃຜຊິກິນເຄັມເນາະ ກິນສອງຄົນກັບຜົວພຸ້ນແຫຼະ. ແກງເຄັມຊິກິນກັບຜົວສອງຄົນ. ລຸງລາວມາພຸ້ນນະ. ອ້າຍເພິ່ນຊື້ມາແຕ່ເຊພຸ້ນເນາະ ມາຝາກເຖົ້າພໍ່ ຊິເອົາຂຶ້ນພູນຳເລີຍບໍ່ນີ້? ມັນບໍ່ໄດ້ຂາດແນວນີ້. ຊິຂຶ້ນປ່ານຳບ່າວຮຽງນີ້ ອ້າຍເພິ່ນຊື້ອັນນີ້ມາໃຫ້ໄປດັກປາ ແມງຫຍັງ ຊື່ຈິບບໍ່? ປ້າ ຊິເອົາຂຶ້ນປ່າພຸ້ນຄົນເອີຍ ແຕ່ໄດ້ປາຫຼາຍຄືຊິອອກບໍ່ໄດ້ເລີຍປາ. ພີ່ນ້ອງ ມາຖຽງມື້ນີ້ ມາພໍ້ຕູ້ຈ້ອຍມາແຕ່ປ່າ ໄດ້ຊີ້ນໝູປ່າອີກແລ້ວ ພຸ້ນ ປາ ເບິ່ງ ໝານໝູປ່າບໍ່? ລາວວ່າ ຫາກະລົງມາຮອດໂພນຕູ້ຈ້ອຍ ລາວໄດ້ເນື້ອໝູມາພີ້ ປາໂທ້ ເນື້ອໝູປ່າເຮົາຊິເຮັດກິນນີ້ເນາະ. ພໍດີເລີຍ ປີ້ງກິນເຜັດນີ້ ແກງເຫັດເຜາະ ຢູ່ເບິ່ງຕູ້ຈ້ອຍໄດ້ແລ່ນມານຳແດ່ທຸກຄົນເອີຍ. ໃຫຍ່ ໃຫຍ່ຈັກໂລນີ້ບ່າວຮຽງ? ຄືໄດ້ຢູ່ປະມານ 3 ໂລ. ປາໂທ້ ມີໂຕໃຫຍ່ໆ ມີໂຕໃຫຍ່ເລີຍພຸ້ນ. ໂອ້ ຄວາມມັນໃຫຍ່ພຸ້ນ ໃຫຍ່ ສ່ວນໜຶ່ງມັນເຮົານີ້ ໂອ້ ເປື່ອຍເລີຍຕ້ອຍ. ແກງເຫັດເຜາະສູ່ກິນ ປີ້ງໝູປ່າ ພໍ່ເຖົ້າຈ້ອຍເອົາມາແຕ່ປ່າພໍດີມື້ນີ້ທຸກຄົນເອີຍ. ຫຼາຍແນວກິນ ປີ້ງໝູປ່າ ພໍ່ເຖົ້າຈ້ອຍເອົາລົງມາແຕ່ພູເນາະ ພໍດີເລີຍມື້ນີ້ ກັບນ້ອງໄຜ່ແກງເຫັດເຜາະ ໜຶ້ງມັນມື້ນີ້. ໂອ້ ແລ້ວກິນ ຊື້ເດີເດັກກວ້າງເດີ ລົງມາກໍງົວບໍ່ລົດ ບໍ່ດີລົດຈັກວິ ແລ່ນນຳທາງເລີຍ. ເອົາຊ່ອງລົງມາເອົາຢາ. ນ້ອງໄຜ່ ຜົວຊິເອົາຂຶ້ນປ່ານຳ ໄປເດດ ໄປເດດອີກເນາະ. ຊິໄດ້ກິນແລ້ວທຸກຄົນ ຊີ້ນໝູປ່າເນາະ ທານທ້ອງໄດ້ ກັບພໍ່ເຖົ້າຈ້ອຍ ພໍດີລົງມາພໍດີເລີຍນີ້. ໂອ້ ເຕັມໝໍ້ເລີຍ ນ້ອງໄຜ່ເຮັດ ໜຶ້ງມັນກະເຕັມຫວດມື້ນີ້ ທຸກຄົນເອີຍ. ໂອ້ ເດ້ ກິນເຂົ້າແລ້ວຍັງຊິໄດ້ໄປຂາຍມັນຕໍ່ເນາະ. ເຮົາກະຕຽມອາຫານຊິຮັບປະທານແລ້ວ ແກງເຫັດເຜາະອ່ອນໆ ນີ້ ປີ້ງໝູ ເອົາ ນ້ອງໄຜ່ຊອຍ ແລະ ປີ້ງໝູປ່າເຮົາ ໄດ້ກິນຍ້ອນຕາຈ້ອຍລົງມາພໍດີເນາະ. ພາເຂົ້າ ມາ ມາ ອາຫານດີ ມີແຕ່ຂອງປ່າເບີນີ້ ຜູ້ເດ້ ໜຶ່ງພໍ່ກັບພວກລຸງເພິ່ນນະ ບ່າວຮຽງຢູ່ພຸ້ນ. ກິນແກງເຫັດເຜາະ ກິນໝູປ່າ ກິນຫຍັງ ແມງຫຍັງ ແມງຫຍັງ ຫຼາຍຢ່າງມື້ນີ້ ທຸກຄົນມາເດີ ກິນນຳກັນ. ກະຕ້ອຍຊິຂຶ້ນປ່າ ປ່າອີກແລ້ວມື້ນີ້ ຢູ່ນຳກັນແຕ່ມື້ດຽວຊິໄປອີກແລ້ວ ຂຶ້ນປ່າ. ແກງເບື່ອນີ້ມາ ແຊບເນາະ ມາຕິປ້າແບະ ແກງເຫັດເຜາະ ຈຳບໍ່ໄດ້ອີກບໍ່ ເຫັດເຜາະໃນຫັ້ນ. ອະຍ່ອຍ ອະຍ່ອຍ ມັນກໍອອກນີ້ແລ້ວເນາະ ມັນຊິອອກເລີຍວ່າ ສາມເທື່ອເດ້ ມັນອອກຈັງຫວະ ໄປຫາຢູ່ຫັ້ນແຫຼະ ເພິ່ນເຫັນໂທລະສັບ ໂອ້ຍ ເພິ່ນນະ ເພິ່ນຊິ ຂ້າໄປຊື້ແຮງ ບໍ່ໄດ້ວ່າ ຈະມາສູ່ຂ້ອຍ ເກົ່າບໍ່ພາດ ແຕ່ວ່າໄປບໍ່ໄດ້ເນາະ ໄດ້ຫຼາຍເນາະ ຍັບເຂົ້າຕິລູກ ເຖິງບໍ່ ເຖິງ ເຖິງ ມຸກ ມາແມ່ປ້ອນເຂົ້າ ມຸກ ເອົາເຮັດໃຫ້ກິນບໍ່ ມັນນອນຫຼັບແລ້ວ ນ້ອງສະໜອງມັນ ເພາະວ່າຢູ່ຄືງຽບຜິດປົກກະຕິ ບໍ່ ບໍ່ໄດ້ນອນ ບໍ່ ບໍ່ ແຍະ ນີ້ 2 ປີ ບໍ່ຢູ່ໃສນະ ມາກິນອີ່ຫຍັງນະ ເຂົາບໍ່ ຫຼືວ່າກິນມັນ ມາແລ້ວກໍຄື ມາຢູ່ໃນທ່ຽງ ໝາກມ່ວງສຸກຍັງກິນ ກິນ ໝາກມ່ວງສຸກ ນ້ຳມູກ ກາເຟເພິ່ນກັບມານອນເຝົ້າ ມາໄປເລີຍ ມານອນເຝົ້າຄື ເຈົ້າເບິ່ງເພິ່ນໄດ້ຊິໄປເຮັດເນາະ ເຈັບອ່ອຍໆ ແອດໆ ນີ້ລະ ໃກ້ກັນຕຽງ ບໍ່ເຖິງນັກ ແມ່ມີອັນນັ້ນ ມີຢາອັນນັ້ນບໍ່ ຢາດີ ໄປລະ ຜູ້ຫອບກະເປົາໄປປ່າລະ ສະຕອຍໂຄດເອີຍ ເອົາ ເອົາ ໄປ ນ້ອງພາຍໄປປ່າ ປ້າຊິໄປຂາຍມັນ ຫຼັງທີ່ເຮົາກິນເຂົ້າແລ້ວກະ ເຮົາຊິມາເອົາມັນແກ້ວເຮັດໄປຂາຍ ຄົນເອີຍ ນີ້ເນາະ ໂອ້ຍ ສະຕອຍກໍໄປປ່າເລີຍ ຕິດກິໂລເລີຍນະ ມັນເຝົ້າໜອງ ບັນຫາຕົວນີ້ມັນອອກໝົດຍາມ ຕອນນັ້ນເນາະ ຕັດສອງຫູຄືຢູ່ ມັນບອກສອງເທື່ອຄື ຈື່ຈັ່ງໃດກໍບໍ່ໄດ້ ຈື່ຈັ່ງໃດກໍບໍ່ໄດ້ລາວວ່າ ລາວຊິອອກມາຂາຍ ໄປ ໄປລະມາ ພໍມັນຄືນນີ້ ເປັນໄງເຂົາປູກ ເປັນໃຜເຮັດບໍ່ດີເນາະ ເຮັດຄູ່ ແມ່ເຮົາຊິເອົາໄປປູກອັນນີ້ກໍໄດ້ ນີ້ກໍໂລໜຶ່ງທຸກຄົນເອີຍ ເວລາຊິຕິດກິໂລຂາຍ ເອົາໃສ່ຖົງຫູ ໄປຂາຍຢູ່ໃນບ້ານແດ່ ແລ້ວກໍວັນທິດຊິລົງຕະຫຼາດ ບັນດານີ້ເຂົາເຈົ້າທອດຂາຍ ທອດເຂົ້າຕົ້ມຂະໜົມຂາຍ ຫຼາຍເດ້ນີ້ເດີ ອັນນີ້ໂລໜຶ່ງທຸກຄົນ ສະດາຂາຍໂລ 15,000 ກີບເນາະ ເອົາເຂົ້າໄປຂາຍໃນບ້ານ ຂາຍມັນໃຫ້ແມ່ໃຫຍ່ ຂອງປ້ານີ້ ໃບຫຍັງ ເອົາສອງຖົງພຸ້ນແມ່ໃຫຍ່ ໃບພັດ ໃຫ້ແມ່ໃຫຍ່ ສະດາກໍເຂົ້າມາຮອດບ້ານແລ້ວທຸກຄົນ ສະດາກໍຊິໄປເລາະຂາຍຕໍ່ພຸ້ນແຫຼະ ຮອດບັນດານຫຍັງເຂົາເຈົ້າກໍສັ່ງເນາະ ນີ້ໄດ້ 20 ພັນ ແມ່ໃຫຍ່ຊື້ຊ່ອຍ ຢາກເລບໍ່ແຈ້ ຢາກຊື້ມັນ ແມ່ໃຫຍ່ນີ້ເອົາ ຂາຍເບິດຢູ່ນີ້ຫ້າຖົງ ອ້າວ ເງິນທອນ ຂໍຖ່າຍອີກຄລິບໜຶ່ງ ບໍ່ໄດ້ ນີ້ມັນຖົງ 10 ພັນ ດຽວບໍ່ນີ້ ນີ້ ມາຂາຍມັນນີ້ ໂນ ໂນ ມາອີກແລ້ວ ຫຼືວ່າຊິມາຊື້ມັນຊ່ອຍ ເອົາໄປເລີຍ ສະດາກໍຂາຍໄປເບິດ 10 ປາຍຖົງແລ້ວທຸກຄົນ 200,000 ຍັງສາມຖົງກໍຊິເອົາໄວ້ຂາຍມື້ຕະຫຼາດອີກເນາະ ມື້ວັນອາທິດນີ້ ຕອນນີ້ເຮົາ ສະດາກໍມາແຕ່ຂາຍມັນແລ້ວນະທຸກຄົນເນາະ ມາເບິ່ງເງິນໄດ້ຈັກແສນທຸກຄົນ ແຕ່ວ່າຍັງບໍ່ເບິດມັນເນາະ ເອົາໄວ້ຂາຍມື້ວັນທິດອີກ ຍັງສອງຖົງ ມັນ ໜຶ່ງ ສອງ ສາມ 200,000 ກົດ 200,000 ກີບວ່າ ສະດາເຮັດ 200,000 ປາຍເນາະ ມື້ນີ້ເບິດຖົງໜຶ່ງ ວ່າເອົາໄປເລາະໃນບ້ານ ຍັງຊິລົງຂາຍວັນອາທິດອີກນະ ໄດ້ 210,000 ນະ ແມ່ນນີ້ເນາະ. ອັນນີ້ເຮົາກໍມາແຕ່ຂາຍມັນແລ້ວຮຽບຮ້ອຍເນາະທຸກຄົນ. ສຳລັບຄລິບນີ້ສາວດາກໍຊິຂໍປິດໄວ້ສ່ຳນີ້ກ່ອນເນາະ. ບ່າວຮຽງກັບສາວຕ້ອຍກໍຂຶ້ນປ່າປາມື້ນີ້ເນາະ ມື້ທີ່ສາວດາລົງມາແຕ່ໂຮງງານພໍດີ ພວກເພິ່ນຂຶ້ນປ່າປາເນາະ. ສາວດາກໍຕິດຕາມຮັບຊົມສາວດາໃນຄລິບວິດີໂອໜ້າທຸກຄົນ. ຂອບໃຈທີ່ເຂົ້າມາຮັບຊົມວິດີໂອເນາະ. ຂອບຄຸນເບິດສູ່ຄູ່ສູ່ຄົນນະທຸກຄົນ. ພົບພໍ້ກັບສາວດາໃໝ່ຄລິບວິດີໂອໜ້ານະ. ບາຍບາຍ.